ສຶກສາຄວາມເປັນໄປໄດ້ເພື່ອປະເມີນການນຳໃຊ້ຮ່ອງລະບາຍນ້ຳໃນເຂດເມືອງສີໂຄດຕະບອງ. ໜັງສືພິມວຽງຈັນທາມລາຍງານໃຫ້ຮູ້ວ່າ ວັນທີ 30 ທັນວາ 2025 ຜ່ານມາ, ໜ່ວຍງານທີ່ກ່ຽວຂ້ອງຂອງນະຄອນຫຼວງວຽງຈັນ ໄດ້ປະຊຸມເພື່ອປຶກສາຫາລືກ່ຽວກັບການສຶກສາຄວາມເປັນໄປໄດ້ ເພື່ອປະເມີນການນຳໃຊ້ຮ່ອງລະບາຍນ້ຳໃນເຂດເມືອງສີໂຄດຕະບອງ ໃຫ້ກາຍເປັນຕະຫຼາດນ້ຳກາງຄືນ. ຂໍ້ສະເໜີດັ່ງກ່າວ ເຊິ່ງມີຈຸດປະສົງເພື່ອສ້າງແຫຼ່ງທ່ອງທ່ຽວເພີ່ມເຕີມ, ສົ່ງເສີມການຄ້າ ແລະ ນຳໃຊ້ສິ່ງອຳນວຍຄວາມສະດວກຂອງນະຄອນຫຼວງວຽງຈັນໃຫ້ດີຂຶ້ນ, ໄດ້ມີການປຶກສາຫາລືໃນກອງປະຊຸມຄັ້ງທີ 54 ຂອງຄະນະບໍລິຫານນະຄອນຫຼວງວຽງຈັນ, ເຊິ່ງມີທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນເປັນປະທານ ແລະ ມີເຈົ້າໜ້າທີ່ລະດັບສູງເຂົ້າຮ່ວມ. ແຜນການດັ່ງກ່າວແມ່ນສຸມໃສ່ຮ່ອງລະບາຍນ້ຳວັດໄຕ 2 ເຊິ່ງຜ່ານບ້ານດົງນາໂຊກ, ບ້ານພອນສະຫວາດ ແລະ ບ້ານໜອງບົວທອງ ແລະ ຈະເຮັດໃຫ້ທາງນ້ຳດັ່ງກ່າວກາຍເປັນຕະຫຼາດນ້ຳກາງຄືນ, ພ້ອມທັງມີກິດຈະກຳຮັບປະທານອາຫານ ແລະ ພັກຜ່ອນຢ່ອນໃຈ. ໂຄງການນີ້ໄດ້ຖືກສະເໜີໂດຍຫົວໜ້າຫ້ອງການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນ. ການນຳສະເໜີແມ່ນມີຈຸດປະສົງພຽງເພື່ອຂໍຄຳຄິດເຫັນວ່າ ຈະອະນຸຍາດໃຫ້ດຳເນີນການສຶກສາຄວາມເປັນໄປໄດ້ຫຼືບໍ່.